ຍັງຢູ່ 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 ຍັງຢູ່. ວ້າວ ເຫັນຄັນໄດແລ້ວບໍ່ເນາະ? ຄັນໄດຍັງບໍ່ເຫັນ ຂຶ້ນບໍ່ໄດ້ແລ້ວຂ້ອຍນີ້. ນີ້ເດ້ພີ່ນ້ອງ ກຳລັງຊິເມືອ. ຈອດທະເມ ເຮັດແລ້ວຈັ່ງລົງບໍ່? ເອີ ເຮັດແລ້ວຈັ່ງລົງ ລົງທີດຽວໂລດ. ປ້າ ໂຕ ເຮັດແລ້ວບໍ່ຄັນໄດນະ? ຍັງບໍ່ເຮັດ. ຂຶ້ນບໍ່ໄດ້ແລ້ວຊະ. ຮະ? ເອີ ຢ້ານຂຶ້ນຊອອີກ. ອັນໃດ? ສັງກະສີນະບໍ່? ຈັກແຜ່ນນີ້? 12 ຟຸດແຜ່ນໜຶ່ງ. ມັນລອນບໍ່ຄືກັນ ທັງສີດຽວກັນ ທັງພໍ ທັງບໍ່ພໍ. ລອນນ້ອຍ ລອນໃຫຍ່. ບໍ່ ນີ້ມັນເປັນລອນນ້ອຍນີ້ ມັນບໍ່ຢຽດເຈົ້າ. ບໍ່ພໍກໍໄປເອົາມາໃສ່ໂລດແລ້ວໃນຫ້າງ. ບໍ່ ນີ້ໄດ້ເປັນລອນໃຫຍ່. ສະບາຍດີປ້າລຸງ. ຂາກ້ວຍ ກິນກ້ວຍ. ໄປຍ່າງ ຍ່າງລູກຍ່າງ. ແມ່ນແລ້ວກໍແມ່ນແລ້ວນະ. ຕ້ອງຫຼຸດກັນໄປໄດ້ 5 ເຊັນ 10 ເຊັນ. ຊິໄດ້ຊື້ຢູ່ເຮືອນພຸ້ນແຫຼະ ບານດິນນີ້ ມຸຍກົບມີເກັບ ຕະປູເດີ ຊື້ຕະປູມາ. ເບິດແລ້ວໄດ໋ ຕະປູກໍໄດ້ເບິດ ເບິດ ຍັງເຫຼືອແຕ່ຕະປູຕີສັງກະສີຫັ້ນແຫຼະ. ຫົກກັບແປດ 10 ກໍເອົາໂລໜຶ່ງມາເສີມນຳ ມັນນີ້ຕອກ ມັນມີແຕ່ດອກດຽວກໍມີ. ຢ່າງລະໂລແລ້ວເນາະ. ຫົກ ແປດ 10. ແລ້ວລະບໍ່ລະບຽງອັນນີ້ນະ? ຫົກເອົາສອງ. ບັກລຸງຊິບໍ່ລອດອັນຕົກເປຊິບໍ່ເນາະ? ລອດອອກແລ້ວ ຮະ? ມັນຫ່າງເດ້ ມັນຫ່າງເດ້ ມັນຫ່າງໂພດ ຢ້ານມັນບັກຂີ້ດື້ອັນນີ້ຊ້ຳ. ຢູ່ນອກໄດ້ ນີ້ ນີ້ ຢູ່ນອກກໍຢ້ານມັນແຫຼະ. ໄມ້ນະ 35 ໂຕໄດ້ເລື່ອຍໄມ້ນະ. 35 ມາເບິດແລ້ວ ມາເບິດແລ້ວນີ້ເນາະ. ໃຊ່ນີ້ຍັງເຫຼືອ 60 ປາຍນີ້ ໄມ້ນະ ແປະຂັດໄວ້ນີ້. ໂອ້ຍ ບໍ່ຍິງກະແລ້ວນະ. ບໍ່ ບໍ່ຍິບນະ. ມັນບໍ່ແມ່ນຊິລອດແບບນັ້ນ ເພາະວ່າບໍ່ໄດ້ລອດແບບນັ້ນ. ມັນລອດຢູ່ແລ້ວ ມັນຂີ້ດື້. ໂອ້ ຈະນ້ອຍບັດອອກມາຂວດມັນນີ້ບໍ່ໄດ້ໄດ໋ ຊິປ່ອຍຢູ່ຖຽງນີ້ໄດ໋. ໃສ່ໃຫ້ຖີ່ອີກແດ່. ບໍ່ປ່ອຍຢູ່ຖຽງເນາະ ໃຫ້ມັນຂວດມັນນັ້ນ. ໃສ່ໃຫ້ຖີ່ອີກແດ່ ອັນນີ້ນະ ລະບຽງນີ້ນະ ມັນຫ່າງໂພດ. ຢູ່ບໍ່ ປ່ອຍຢູ່ດຽວ ຂວດມັນ ຍັງວ່າຊິໄປເກັບມັນ. ບໍ່ຫ່າງກໍໃສ່ຫ້າວອີກຫ້າວໜຶ່ງ. ຫ້າວໃສ່ ນີ້ນະ ນີ້ໄມ້ນິ້ວນີ້ ບໍ່ໄດ້ຊອຍນະ ນີ້ເຮົາຊອຍບາງໆນີ້ ຊອຍເບິ່ງໃສ່ເຮົາ ຢ້ານມັນບໍ່ພໍ ໄມ້ບໍ່ພໍ. ໄມ້ບໍ່ພໍບໍ່? ແປ້ນເສດເຮົາຊອຍເອົາແປ້ນຕົວມັນລາຍເຮົານີ້ ແປ້ນ 8 ເຊັນ 8 ເຊັນ. ເປີດໃສ່ ເປີດໃສ່ມັນກໍໄດ້ ເທີນບາດນີ້ ນອກຈາກມັນປີນບາດນີ້. ຄັນວ່ານັ້ນ ຄັນວ່າໄມ້ຊິແກ້ແລ້ວໄດ້ເຈື່ອອີກ. ຂອງບໍ່ເຮັດຫົວຄັນໄດນ້ອຍໆນະ ດຽວ ໂອ້ຍ ຄັນໄດຊົ່ວຄາວນະບໍ່? ມາແລ້ວກໍວຽກໃຜວຽກມັນ ບໍ່ ປີນໃຜປີນມັນໂລດເນາະ. ເອີ ແມ່ນຄວາມແທ້. ເອີ ຜູ້ໃດກໍຈົກມາແຕ່ນ້ຳລິງເບິດລະ. ຊຸບບໍ່ໄດ້ບໍ່ຢາຍ? ບໍ່ແລ້ວ ເອົາບໍ່ແລ້ວກໍຊຸບກ່ອນ. ວານນີ້ບໍ່ໄດ້ມາ ວານນີ້ ກະຕຸ້ນໜ້ອຍໜຶ່ງກໍຍັງດີເດ້ຈ້ອຍເອີຍ. ມາມື້ນີ້ໄດ໋ ວານນີ້ບໍ່ໄດ້ມາ. ບໍ່ ກະຕຸ້ນໜ້ອຍໜຶ່ງກໍຍັງດີ ຄັນບໍ່ໄອຫັ້ນນະ. ຄັນມາແຕ່ວານນີ້ມັນກໍຢູ່ ແລ້ວ ແລ້ວ. ຄັນຕຸ້ນຫຼືໄອແລ້ວບໍ່ໄຫວຫັ້ນນະ. ຄັນບໍ່ໄອແລ້ວຍັງພໍກະຕຸ້ນໄດ້. ຄັນບໍ່ໄອນະ ເອົາເວົ້າມື້ອື່ນລະເຈັບນ້ຳລາຍເຂົາວ່າ. ໄຂ່ໜ້ອຍໜຶ່ງ ມື້ອື່ນລະມາເບິ່ງເດີ. ເດ້ເນາະ ແຜ່ນໜຶ່ງຍັງຢູ່ເທິງນີ້ແຜ່ນ. ມື້ອື່ນລະອອກມາຕາເວັນເລີຍ. ມື້ອື່ນລະຊິບໍ່ໄດ້ມາບາດນີ້. ຫາບຸນເລີຍເດ້ ມາແລ້ວບຸນ ມາຮັບໂມທານ. ວັນທີຫຍັງບຸນ? 26. 27. ມື້ນີ້ກໍ ມື້ນີ້ 23. 23 24 ມື້ອື່ນກໍມາ 24 25 ແຕ່ຂ້ອຍກໍຢູ່ຮັບໂມທານ. 26 ກໍເລີ່ມຕົ້ນເລີຍ. 26 ວຽກເຂົາເຈົ້າເດ້. ນີ້ເຂົາຍັງຮ້າຍແລ້ວມານີ້. ໂຢ ຄືຊິໂພດແທ້. ບ້ານມາຫາເງິນເສີຍເນາະ. ມັນກໍແລ້ວແລ້ວວ່າ ຜູ້ນຳ ຜູ້ນຳພາມານີ້. ໃຄຢູ່ດອກເສີ ຜູ້ນຳພາມາຊິເປັນຫຍັງເດ້. ກົມເດ້ ມັນກໍຢຸດ. ຕະປູມື້ເຊົ້າພຸ້ນແຫຼະຊິໄປຊື້. ກັບຊັ້ນກໍໃຫ້ເຂົາເຈົ້າອອກມາໂລດແຫຼະ ໃຫ້ເຂົາເຈົ້າເອົາອອກມາໂລດ ເຮົາກໍໄປໃຫ້ ເອົາເງິນໃຫ້ໂລດ. ເຈົ້າມາຢູ່ບໍ່ເງິນນະ? ບາຍບາຍອີກ ບາຍບາຍ. ເຂີນ. ຖຽງນາ. ຖຽງນານ້ອຍ. ຍັງບໍ່ມີຫົວຄັນໄດ. ເຂົາຍັງບໍ່ເຮັດຫົວຄັນໄດໃຫ້. ປີນຂຶ້ນ ຂຶ້ນໄປ ຂ້ອຍກໍຊິຂຶ້ນ. ໂອ້ຍ ເພິ່ນຊິເຮັດຂຶ້ນໄດ້. ອ້າວ ໃນຕານີ້ເດ້. ຂຶ້ນຍາກ. ເຈົ້າກໍຂຶ້ນຍາກ. ຂຶ້ນ ເປັນມື ເຮັດແນວໃດກໍເຮັດຄືໄດ໋ພີ່ນ້ອງ ເບິ່ງເອົາໂລດ. ມືຄັນຫຼັງກັບຄັນຫຼັງນຳກັນອີກ. ຈັ່ງແມ່ນລຽນແບບຄັກອີ່ຫຼີ. ສະບາຍດີປ້າລຸງ ງາມໆ ພີ່ຫັນມາຫາແມ່. ເຫັນຢູ່ບໍ່ ພີ່ມາຢືນຢູ່ພີ້. ໄອ້ ມືກ້ອງບໍ່ໄດ້ເລື່ອງດອກ ເບິ່ງຄັກນະ. ອັນນີ້ຊິເປັນສາກຂ້າງໜ້າເດີ. ສາກແນວໃດ? ເອົາພາບຂ້າງໜ້າເດີ. ນີ້ເນາະ ມັນຊິມືດໃນຖ່າຍຕອບແສງຕາເວັນເນາະ. ມັນຕອບແສງໄປ. ນີ້ເປັນພາບຂ້າງໜ້າເດ້ ຊົງໂມເດີນເດ້ ເຮັດແບບຈຶບ ສະຫຼຸບຂຶ້ນຈຶບ ແນວນີ້ນະ ເຮັດແບບຫຼັງຊອນ ເຂົາຮຽກວ່າຫຼັງຊອນ. ງາມໃນໃສ? ງາມອີ່ຫຍັງ? ນີ້ງາມ ຢຽບພື້ນນະ. ໂອ້ຍ ດຽວເຂົາກໍຕອກອອກ. ບໍ່ ພື້ນເຂົາຄືບໍ່ຕອກອັນນີ້ນະ. ອໍ ໂຕເບິດສັງກະສີ. ຈັກແຜ່ນ? 39 ແຜ່ນ. ຈະລວມໄດ້ໂຕທີ່ບໍ່ພໍນີ້ 40 ແຜ່ນ ທັງໂຕທີ່ບໍ່ພໍ ບໍ່ພໍແຜ່ນໜຶ່ງ ທັງເບິດເລີຍ 40 ແຜ່ນສັງກະສີ. ເບິດຫຼາຍກວ່າເຮືອນອັນນາງລອຍເດ້ນີ້. ມັນຄືເບິດຫຼາຍກວ່າ ສັງກະສີມັນມີຈັກຟຸດແດ່? 12 ຟຸດຕົວນະ. 12 ກັບ 8 ແລ້ວກໍ 9 12 ຟຸດ ບໍ່ພໍແຜ່ນໜຶ່ງ ເຂົາວ່າບໍ່ພໍທາງໃດ? ນີ້ເດ້ ນີ້ເດ້ ນີ້ 12 ຟຸດນີ້ຊົ່ວດຽວເນາະ ໂຕນີ້ 8 ກັບ 9 ເຂົາມາຕໍ່ກັນ. ແມ່ນລະ ໃຊ່ລູກ ນີ້ ງາມບໍ່? ຢ້ຳວ່າຊິ ຢ້ຳ ເດ້ ຈັ່ງຊີ້ ຈັ່ງຊີ້ ໃຜຊິໄປສີມື ລະວັງຢຽບຕະປູເດີ. ໂອ້ຍ ຂຶ້ນໄປເບິ່ງເທິງ ຕົງນີ້ຊິເປັນຫ້ອງນອນ ຫ້ອງນອນ ແລະ ໃສ່ໜ້າຕົງໜ້າຕ່າງໄດ້ຢູ່ນີ້ນະ ໃສ່ປ່ອງຢ້ຽມຄູ່ໜຶ່ງເນາະ ແລ້ວກໍໃສ່ປະຕູເຂົ້າທາງນັ້ນ. ທາງເຂົາພາຂຶ້ນໄປບໍ່ຂຶ້ນ. ບັດລົງເດີບາດ ບາຍບາຍ. ຄັກອີ່ຫຼີ ຂຶ້ນມາເບິ່ງ ຂຶ້ນ ຂຶ້ນນີ້ ຂຶ້ນໃຊ່ລູກ ຂຶ້ນ. ບັກຫຳກໍຢາກຂຶ້ນບໍ່ລູກບໍ່? ບັກຫຳກໍຢາກຂຶ້ນບໍ່? ໂດຍ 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 ໂຈມຂຶ້ນ ໂຈມຂຶ້ນອີກ. ເບິ່ງພໍ່ເຈົ້າຂຶ້ນຊະເບິ່ງ ຂຶ້ນກັບແມ່ໄລເດີ. ເບິ່ງ ເບິ່ງພໍ່ເຈົ້າຂຶ້ນ. ໂອ້ໂຫ ໂດຍ ໂດຍ ເບິ່ງ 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 ເບິ່ງອີ່ພໍ່ເຈົ້າຂຶ້ນເບິ່ງ. ເອົາມາໃຫ້ຂ້ອຍອີກ ນີ້ຂຶ້ນພີ້ ຂຶ້ນພີ້ ເບິ່ງພໍ່ຊິເອົາຈັບຂຶ້ນນີ້. ພໍ່ກັບລູກ ໂອ້ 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 ເອົ້າ ບໍ່ເຖິງ ເອົາ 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 ເຮັດນີ້ໄດ້ບາດນີ້ ບໍ່ເຖິງ. ວ້າຍ ຂຶ້ນມາປະເດີມຖຽງ ຢ່າແລ່ນໄປໃກ້ເລີຍເດີ ມີແຕ່ລີນອັນນີ້ເນາະ ລີນອັນເອົາບໍ່ໄດ້. ລີນຢາກນອນ ລີນ ງາມບໍ່ຫຳ? ງາມ. ເທິງຖຽງພີ່ນ້ອງເອີຍ. ນີ້ຫຍັງ? ມີໄມ້ເສັດຢູ່ບໍ່ຢູ່ເທິງນະ? ມີ. ເຂົາວ່າເຂົາຊິຫົວຄັນໄດນະ ມັນມີເຫຼືອບໍ່? ໜຶ່ງ ສອງ ສາມ ໂອ້ຍ ເຫຼືອບັກຫຼາຍໆໜຶ່ງ. ເພາະວ່າມັນຕ້ອງເຮັດບ່ອນຊິ ບ່ອນເຂົາຊິແອບ ມັນຕ້ອງ ນີ້ເດ້ ນີ້ກອງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມັນເຫຼືອເປັນ 10 ພຸ້ນບໍ່? ມັນຫັກຕົກບໍ່? ເດີ ຮັບເດີ ຊິ ຍແຕ່ຢ່າງດຽວ. ອີຫຍັງ? ບໍ່ໄດ້ເທປູນ. ຄືແບບຕີນເສົານີ້ນະ. ເອົາແຫຼະ ໂຕນີ້ຄືແຕກຄັກແທ້ວະ. ນີ້ຄັກຍາວ ແປ້ນນີ້ນະ. ແຕກບໍ່? ໂອ້ຍ ພັດຊິບໍ່ແຕກແລ້ວ ເຈົ້າບໍ່ເຫັນຊະບໍ່? ພີ້ ນີ້ ພີ້ ຢ່າໄປໃກ້ລູກ ໄປໃກ້ ພີ້ ແຕກຍາວເລີຍ. ເຈົ້າກໍບອກໃຫ້ປ່ຽນເຮີ້ຍ ຂຶ້ນມາເບິ່ງດູ. ເຂົາບໍ່ຂຶ້ນມາເບິ່ງ. ຫຍັບ ຫຍັບເຂົ້າ ຫຍັບເຂົ້າ ຫຍັບເຂົ້າ. ໂອ້ຍ ສຽວເດ້. ລຸງ ລຸງ ລຸງ. ມັນແຕກແຮງຄັບ. ບໍ່ແຕກບໍ່ ບໍ່ແຕກບໍ່? ມັນແຕກບໍ່? ບໍ່ແຕກບໍ່ລູກບໍ່? ຂຶ້ນມາເບິ່ງ. ບໍ່ແຕກບໍ່? ປ່ຽນ. ໃຫ້ປ່ຽນບໍ່? ປ່ຽນ. ປ່ຽນແລ້ວເນາະ. ເອີຍ ຫົວສັກໄດ້ລຸງເອີຍ. ໂອ້ຍ ຢ່າເດ້. ຢ່າມອບກ່ອນ. ບໍ່ແຕກ ບໍ່ແຕກ. ມັນຊິຕົກຖຽງຄໍຫັກຫັ້ນແຫຼະ. ຕົກ ຕົກ ຕົກ. ນ້ຳຫຍັງອັນນີ້? ອັນນີ້ກໍແຕກແຮງເລີຍ ແມ່ນບໍ່? ຂະໜາດນີ້ ພໍດີມັນຊິຈີກອອກບໍ່ແຮງ. ປ່ຽນໂລດແຜ່ນດຽວນະ. ບໍ່ປ່ຽນກໍໄດ້. ແນວໃດ? ເວລາເຂົາກໍຊິໃສ່ລະບຽງມານີ້ ພໍດີເຂົາຕອກເສັ້ນໃສ່ນີ້ເລີຍ. ນີ້ເດ້ ມາເດີ ມາເດີ ຕອກເລີຍລູກ ມາເດ້. ອັນແລ້ວ ເສັ້ນໃດ? ເອົາໄມ້ສີແດງມາວາງນີ້. ເອີ. ໂດຍ. ໂອ້ຍ ຖຽງສູງສຽວເດ້. ພຸ້ນນະ. ໃຜກິນນະ? ຂາວໂນນຍ່າງ. ຈັກຄວບກວ້າງເທົ່າໃດເກາະອັນນີ້ນະ? ເທົ່າໃດພີ່ນ້ອງເອີຍ? ອ້າວ ໂອ້ ຈັກເທົ່າໃດ? ນ້ຳກ້ອນເຂົາກໍຍັງມີຊື້ອີກ. ອໍ ເຈົ້າ ບໍ່ ກວ້າງເທົ່າໃດ? 5 ຄູນ 4. 5 ຄູນ 4. 5 ຄູນ 4 ຫຼືວ່າ 4 ຄູນ 5 50 ບໍ່ ຫຼືຫຍັງປະມານນີ້ແຫຼະ. ສຸດຍອດພີ່ນ້ອງເອີຍ ປູກຄອຍເຫັນເບິດເລີຍ ຕົ້ນຢົງຕົ້ນຢາງ ຈັກໜ້ອຍມັນແປນເບິດ ແຖວນີ້ເຮົາຫຼຽວເຫັນເບິດເລີຍ ເຫັນເບິດເລີຍແຖວນີ້. ທີ່ເຮັດສູງໆນີ້ຄືເອົາໄວ້ຄອຍສວນ ເວລາງົວເຂົ້າຫຍັງເຂົ້າມັນຊິໄດ້ເຫັນ. ແມ່ນ ເຫັນເບິດ. ເຮົາເຮັດຕ່ຳມັນຊິບໍ່ເຫັນເດ້ ເພາະວ່າທາງລຸ່ມນີ້ເປັນຕົ້ນຢາງເຮົາ ສວນຢາງ. ບັນຍາກາດໂຄດດີເລີຍພີ່ນ້ອງເອີຍ ຍາມມື້ແລງບັນຍາກາດໂຄດດີເລີຍ ເບິ່ງເອົາພຸ້ນ ແຖວນັ້ນຊິເປັນປ່າຢາງ ທຳມະຊາດ ຊາຍຫ້ວຍ ແລ້ວກໍປ່າຢາງແຖວນັ້ນ. ພີ່ຫາມາ ພີ່ມາເບິ່ງພີ່ລູກ. ຂ້ອຍສຽວນຳນີ້. ໂອ້ຍ ພຸ້ນ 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 ພຸ້ນ. ອັນນີ້ຊິເປັນສວນຢາງເຮົາ ອັນນີ້ທີ່ຂຽວໆນີ້. ທີ່ຈິງນະ ເຮືອນນີ້ຢູ່ໃນນີ້ ນີ້ ເຮືອນນີ້ຢູ່ໃນນີ້ ແຕ່ວ່າມັນບໍ່ມີທາງເດ້ ມັນເປັນຫ້ວຍ ນີ້ ມັນໂຄ້ງໄປ ເນາະ ໝ່ອງປ່ານີ້ເຮືອນເຮົາ ປະມານ 500 ແມັດນີ້ຂຶ້ນໄປນີ້ນະ ຮອດເຮືອນແລ້ວ. ມັນບັງປ່ານີ້ກໍເຮືອນ. ໂດຍ. ເພາະວ່າລົດນີ້ກໍລ້ຽວຂຶ້ນໄປກໍເຫັນ. ທີ່ມັນມາຂ້າມມາບໍ່ໄດ້ ຄືແບບມັນຄາຫ້ວຍຫັ້ນແຫຼະ ຖ້າມັນບໍ່ມີຫ້ວຍນີ້ ເຮົາລັດມານີ້ກໍໄດ້ເນາະ ແຕ່ລັດມາກໍຕ້ອງອັນນັ້ນຫັ້ນແຫຼະ. ຈັກໜ້ອຍແບບ ບັກຫຳລຸງຊິຫາເກັບໄມ້ໂຍນລົງ ຈັກໜ້ອຍມັນແປນນີ້ມັນກໍບໍ່ເປັນຕາຢ້ານພີ່ນ້ອງເອີຍ ແຕ່ຕອນນີ້ມັນກໍຊິມີແຕ່ໂຄກ ສະເພາະໂຄກກໍມີຢູ່ໃນນີ້ບ່ອນດຽວຫັ້ນແຫຼະ. ອັນຝັ່ງຕົງຂ້າມນີ້ກໍເປັນອັນສວນອ້ອຍ ສວນອ້ອຍ ແລ້ວກໍຖຽງ ສວນອ້ອຍເບິດເລີຍ. ບ່ອນເຂົາຫາຢູ່ຫາກິນກໍມີແຕ່ໃນນີ້ແຫຼະ ໃນດົງໂຕນີ້ ໃນນາເຮົານີ້ແຫຼະ ເວົ້າງ່າຍໆ ຖ້າມີດົງນະ ມີແຕ່ຢູ່ໃນນາເຮົານີ້ ຖ້າເກີດວ່ານາເຮົາແປນນີ້ກໍຊິບໍ່ມີໝ່ອງນັ້ນແຫຼະ ບ່ອນຫາຢູ່ຫາກິນ. ເປັນໃດຄັບລຸງ ຄັກບໍ່? ອອກມານອນກັບພໍ່ຫຼອນເດີບາດນີ້. ງາມບໍ່? ມາບໍ່ ມານອນກັບພໍ່? ງາມ ງາມ. ມາບໍ່ ມານອນກັບພໍ່? ເບິ່ງນີ້ ນີ້ ຫຼຽວເບິ່ງກ້ອງນີ້ ຢ້ຽມວ່າຊິ ຢ້ຽມ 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 ຢ້ຽມ. ເອົາໃໝ່ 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 ເອົາໃໝ່ລູກ ເອົາໃໝ່. ເຫັນຊະ ນີ້ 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 ຢ້ຽມ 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 ຢ້ຽມ. ພໍລົດຢ້ານແຕ່ ຕົກລົງນີ້ ຕົກ ຄໍຫັກນີ້. ອີ່ຫຼີໄດ້ ລະວັງຍາກ. ສຽງບັກສູງໆ 2 ແມັດ ແຕ່ພື້ນຕາລ່າງກໍໜ້ານີ້ ກວ່າແລ້ວ 2 ແມັດພີ່ນ້ອງເອີຍ. ເຂົາບອກວ່າ 2 ແມັດແມ່ນບໍ່? ບໍ່ມີແມັດນະ ຊິແທກໃຫ້ເບິ່ງ. ງາມບໍ່? ງາມບໍ່? ງາມ. ອັນນີ້ຈະບອກເຂົາແລ້ວບໍ່ໃຫ້ເຂົາແອມນະ? ບໍ່ເດ້. ບໍ່ໃຫ້ແອມນະ ປ່ອຍໃຫ້ລູກແອມແຕ່ຫ້ອງດຽວນີ້. ປ່ອຍໃຫ້ລົງ ປ່ອຍມັນລົງໄປເລີຍແຫຼະ. ໂອ້ຍ ສຽວເດ້. ໄມ້ໂຕນີ້ຄືເກົ່າຊະເນາະ ມັນອັນນັ້ນບໍ່ ມັນຖືກອັນນັ້ນຫຼາຍບໍ່? ຄັນແອບມັນກໍ ມັນຊິມືດ ປ່ອຍໃຫ້ໂລດໂລດໂຕນີ້. ມັນຊິມືດໄປໃສວະ? ແອບໂຕນີ້ ແອບນີ້ ນີ້ກໍເຮັດຍາວມານີ້ ມັນຊິມືດໄປໃສ ບັກໂລກນັ້ນ. ຂ້ອຍໃຫ້ແອບເທິງໆຫົວນີ້ ແອບເບິດເລີຍນີ້ ຫ້ອງນີ້ ບອກເຂົາແອບໂລດ. ແອບເຂົາຊິບໍ່ຄິດເງິນເພີ່ມບໍ່? ຄິດເພີ່ມໄດ້ ຄິດແຮງ. ລູກເອີຍ ມາເດີ ມາເດີ. ລູກເອີຍ ຄັນແອບນີ້ກໍຄັກຢູ່ໂຕນີ້ ແອບ. ບອກໃຫ້ເຂົາແອບໂລດ ໄມ້ບໍ່ພໍເຂົາປາດມາໃສ່. ອັນເດ້ແປະນະ ຍັງຢູ່ ເຮັດ ແອບໂຕນີ້ບໍ່ ຍັງບໍ່ແລ້ວ. ມັນຊິເປື້ອນຈັກໜ້ອຍໄດ໋ພີ່ນ້ອງເອີຍ ເພາະວ່າໄມ້ອັນເຂົາເຈົ້າປາດ ເຂົາປາດຈັກເນາະ ມັນເປັນລີນຫັ້ນແຫຼະ ບໍ່ມີຫຍັງດອກ. ແລ້ວກໍບໍ່ໄດ້ກົບເດ້ ເພາະວ່າເຮົາບໍ່ມີໄຟ ກໍບໍ່ຕ້ອງກົບມັນດອກ ແບບທຳມະຊາດ ທຳມະຊາດເນາະ ມັນບໍ່ແມ່ນເຮືອນຖຽງ. ກໍໄດ້ຕິ ໃຫ້ມັນໂລ່ງ ໃຫ້ມັນແຈ້ງໂລດ ມັນຈັ່ງຫຼຽວເຫັນ ຫຼຽວເຫັນເບິດແຖວ. ບໍ່ແມ່ນຫຍັງດອກ ຈະຊິປຽກເວລາຝົນ. ໃສ່ ນີ້ແຫຼະ ສາດ. ໂອ້ຍ ເວົ້າພື້ນຝົນມັນກໍປຽກເບິດນັ້ນແຫຼະ ນີ້ແລ້ວໜ້ານີ້ມັນກໍຊິປຽກຄືເກົ່າ. ຂ້ອຍນີ້ແອບທາງນີ້ນະ ພໍດີງາມ ທ່ານເຮົາກໍປ່ອຍໂລ່ງໄວ້ເບິດເລີຍ ໂອເຄແລ້ວ. ຫົກ ແປດ 10 ເສົານີ້ມີແຕ່ເສົາຄັກໆໂລດ ແບບໄດ້ໃຈແລ້ວນະເສົານີ້. ແຕ່ວ່າເສຍຢ່າງດຽວຄືໄມ້ບໍ່ໄດ້ກົບ ເພາະມັນບໍ່ມີໄຟ. ກໍນັ້ນແຫຼະ ກໍເລີຍແບບໃຫ້ເຂົາເຮັດແບບສະບາຍໆໂລດ ເຮັດແບບສະບາຍ ບໍ່ຕ້ອງເຊາະນຳຟືນນຳໄຟນະ. ແມ່ນ ເຖິງຊິມີໄຟເຮົາກໍ ມັນຊິຍາກ ແລ້ວເຮົາຊິແກ່ເຂົ້າບ້ານມາກົບ ແລ້ວກໍຂົນອອກມາອີກ. ຖຽງນາໄດ້ເອົາແບບສະບາຍໆໂລດ. ບໍ່ຫຼູຫຼາດອກ ຖຽງນາເຮົາບໍ່ໄດ້ແມ່ນເຮືອນ ຕ້ອງຊີຣຽສ. ເຂົາອອກແບບໃຫ້ໄດ໋ ຊ່າງອອກແບບ ຊ່າງອອກແບບເອງ ເຈົ້າຂອງກໍບໍ່ຮູ້ຊ້ຳ ເຂົາວ່າ ຊ່າງນີ້ບໍ່ໄດ້ຍາກໃດ ແລ້ວຢ່າໄປໃກ້ເລີຍນະ. ເບິ່ງໆ ພໍ່ຊິລົງກ່ອນເບິ່ງ ແບບວ່າ ຢ່າພາລົງ ຈັບມາເດີ ເຂົາເວົ້າບໍ່ຍາກດອກ. ພີ້ໆ ມາພີ້ ລູກເອີຍ. ພີ່ນ້ອງວ່າຢ້ານນ້ຳຖ້ວມ ມັນບໍ່ຖ້ວມໃດ ມີແຕ່ມັນຊິໄຫຼລົງມາພີ້ແຫຼະນ້ຳ. ເວລາຝົນຕົກນະ ນ້ຳມັນກໍຊິໄຫຼລົງມາພີ້ແຫຼະ ມັນຊິໄຫຼເລາະຕາລ່າງຖຽງພຸ້ນ ເພາະວ່າມັນເປັນໂນນເດ້ ຢູ່ນີ້ມັນເປັນໂນນ ພີ້ ໂຕທີ່ມັນຖ້ວມນະພີ້ ແບບນ້ຳມັນອັ່ງມັນຂັງນີ້ນະ ຄືຢູ່ສວນຢາງພີ້ ພີ້ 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 ທາງນີ້ພີ້ ພີ່ນ້ອງເອີຍ ເບິ່ງດູຫຍ້ານີ້ ຈັກເຮັດແນວໃດມັນຈັ່ງຊິດັບ ຫຍ້າຄານີ້ ພີ້ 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 ນ້ຳນະ ນີ້ ຖ້າມັນຖ້ວມເວລາໜ້າຝົນນະ ເປີດຂຶ້ນມັນກໍຂຶ້ນມາຮອດແຕ່ນີ້ນີ້ ມັນບໍ່ເຄີຍຖ້ວມຕູບ ມາຮອດຕູບຈັກເທື່ອດອກນີ້ ເປັນເລິງນີ້ເດ້ ນີ້ມັນເປັນຫຼຸບນີ້ ນີ້ແຫຼະທີ່ມັນຖ້ວມ ມັນກໍຊິຖ້ວມມານີ້ ນ້ຳຫ້ວຍທີ່ມັນໄຫຼລັດ ມັນໄຫຼລັດມານີ້ນີ້ ໂຕນີ້ກໍໄຫຼລັດມາພີ້ນີ້ ຄັນນ້ຳມັນຫຼາຍນະ ມັນໄຫຼລັດມາຕາມສາຍຮ່ອງນີ້ເລີຍນີ້. ເອີຍ ບໍ່ແມ່ນ ນີ້ ສາຍອັນ ຮ່ອງອັນຂີ້ໄຖຄັນນີ້ ນີ້ ນີ້ ມານີ້ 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 ມາ ຫຍ້າຄືຍັງບໍ່ຕາຍຢູ່ເນາະ ມາສີດຫຍ້າມື້ນະຄືຍັງບໍ່ຕາຍຢູ່ ບໍ່ ຫາກະເຫຼືອງຈັກໜ້ອຍ ນີ້ ນີ້ຢາງງອນະ ຄັນແມ່ນມາຕັດຫຍ້ານີ້ ນີ້ ນີ້ ຈັກເຫັນຫຼືບໍ່ວ່າຕົ້ນຢາງ ມີຕົ້ນຢາງຢູ່ນີ້ນະ ຈັກມາເຫັນມາເລາະຫຼືບໍ່ ນີ້ ນີ້ ນີ້ກໍຕົ້ນຢາງນີ້ ເຫັນບໍ່ນີ້ ນີ້ ນີ້ຕົ້ນຢາງນີ້ ນີ້ ຫຍ້າ ໂພດໂພວ່າຫຍ້າ ພີ່ນ້ອງເອີຍ. ປູກອ້ອຍນີ້ກະ ຊິງາມຢູ່ ຫາກເຮົາວ່າຫຍ້າຊິຂຶ້ນກໍຊິບໍ່ໄດ້ເວົ້າອີກ ຄະແນນວ່າປູກອ້ອຍນະ ຂີ້ເງາະຍຳຫຍ້າ. ທີ່ຈິງຫຍ້າພວກນີ້ໃຫ້ຄົນມາກ່ຽວຢູ່ໄດ໋ ເຂົາຫາກບໍ່ມາກ່ຽວ ເຂົາຂີ້ຄ້ານ ມັນໄກ ຄ້ານໄປຄ້ານມາບໍ່ ແບບເຂົາມາຂໍນະ ໃຫ້ກ່ຽວເອົາຟຣີໆເລີຍ ບໍ່ໄດ້ຂາຍ ໃຫ້ກ່ຽວເອົາໄປມຸງຄອກກົງຄອກໄກ່ ໄປມຸງຖຽງໄຮ່ຖຽງນາຫັ້ນແຫຼະເນາະ. ໂອເຄເດີ ຈົບຄລິບສ່ຳນີ້ແຫຼະ. ຂອບຄຸນ ຂອບຄຸນທີ່ເຂົ້າມາເບິ່ງມາຊົມເດີ. ຝາກກົດໄລ ກົດແຊ ກົດຕິດຕາມ ພີ່ນ້ອງເອີຍ. ຢູ່ດີມີແຮງ ຮັກແພງແບ່ງປັນກັນເດີ. ໄປແລ້ວພີ່ນ້ອງ ສຳບາຍດີ ສຳບາຍດີ.